ເອົາ ບໍ່ໄດ້ເຮັດໄຮ່ເຮັດນາເລີຍບໍ່? ຮະ? ຮະ? ພາດຽວໄປໃສ? ໄປຫາເຫັດໄດ້ບໍ່? ບໍ່ທັນໄດ້ໄປຊ້ຳ ບໍ່ທັນໄດ້ໄປ ລະເມືອເຮືອນກ່ອນ ບໍ່? ມັນແດດ ໃບເຕີຍ ຢາກໄປນຳຊະບໍ່? ແດດ ມາພີ້ ມາ ມາ ມາພີ້ ມາ ຕຽມເຮັດນາລະ. ມີແຕ່ ປາດໂທ້ ສົມພໍແລ້ວ ອັນຜູ້ເມືອນອນລະກະມີ ນີ້ແຫຼະວຽກສາມັກຄີ. ແຈ່ວ ແຈ່ວຈັກຈັ່ນ ເປັນໄດ້ເຫັນບໍ່ ອ້າຍປະອັນໂຕກົບໂຕຂຽດໄວ້ໃນຕູ້ຮະ? ບໍ່ຄິດເລີຍວ່າເປັນຂອງໃຜ ຮະ? ບໍ່ຄິດຈັກໜ້ອຍ ຂ້ອຍກໍວ່າໄວ້ ກິນຢ່າງດຽວ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸນຂ້າງໜຶ່ງ ມັນແສນອອນຊອນ ສາວນາຮີ ໃຈອ້າຍສະທ້ອນ. ທາງເຂົ້າບ້ານເມືອງ ເມືອງຍົມມະລາດ ແຂວງຄຳມ່ວນ ພີ່ນ້ອງ. ບໍ່ເຕັນຄຳເດີນທາງໄປບ້ານເມືອງ ພໍດີກະກຽມລະດູໄຮ່ນາຕາກ້າແລ້ວ. ດຽວບໍ່ເຕັນຄຳຊິໄປຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນວ່າ ຕອນນີ້ຢູ່ຝັ່ງລາວເຮົານີ້ກຳລັງເຮັດນາຢູ່ຂັ້ນຕອນໃດເນາະ ເພາະວ່າຢູ່ເມືອງລາວນີ້ຈະເຮັດນາຫຼາຍຂັ້ນຕອນອີ່ຫຼີ. ເຊິ່ງບັນຍາກາດຊິເປັນແນວໃດກໍດຽວຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ຜູ້ສາວມາພີ່ນ້ອງ ດຽວຈະຄຳໃຫ້ເບິ່ງນີ້. ນີ້ ເອົາ ບໍ່ໄດ້ເຮັດໄຮ່ເຮັດນາເລີຍບໍ່? ຮະ? ຮະ? ພາດຽວໄປໃສ? ໄປຫາເຫັດໄດ້ບໍ່? ບໍ່ທັນໄດ້ໄປຊ້ຳ ບໍ່ທັນໄດ້ໄປ ລະເມືອເຮືອນກ່ອນ ເມືອໜ້ອຍໜຶ່ງກ່ອນ ໄປ ໄປຂຶ້ນລົດເລີຍ ຂຶ້ນລົດເລີຍ ນີ້ ຮັບເດັກໆກັບເມືອເຮືອນກ່ອນ. ພວກເພິ່ນຊິໄປໃສວະ? ໄປຫາເຫັດ. ດຽວບໍ່ຕຽງເອົາເດັກໆເມືອເຮືອນກ່ອນ ເພາະວ່າມີວຽກກັບພວກເພິ່ນໜ້ອຍໜຶ່ງ. ໂອ້ ທົ່ງນາງາມອີ່ຫຼີພີ່ນ້ອງ ຢູ່ຈຸດນີ້ງາມແຮງ. ຈັກຄົນຊິໄປມື້ກີ້ນີ້ຫາ? ຮະ? ຈັກຄົນຊິໄປຫາເຫັດມື້ກີ້ນີ້? ແມ່ນບໍ່ເລີຍນີ້? ໂອ້ ໃບເຕີຍກໍຢາກໄປ. ຕີບໍ່ ປາວ່າໄປໃສລະຊະ? ໃບເຕີຍໄປໃສ? ໄປຫາຢູ່ໃສ? ດຽວບໍ່ຕຽງ ຮະ? ປ່າໃສ? ວ້າ ແມ່ນໃຜໝານກວ່າໝູ່ໃນນີ້? ຮະ? ໜ້າຈະຜູ້ນີ້ກັບ ໜ້າຈະຜູ້ນີ້ກັບຜູ້ນີ້. ຫາກິນໝານ ໄປການ ໄປການກະເກັ່ງແມ່ນບໍ່? ໂອ້ ໄປທັງສອງທັງສາມເລີຍ. ບໍ່ ໃບເຕີຍ ຢາກໄປນຳຊະບໍ່? ແດດ ມາພີ້ ມາ ມາ ມາພີ້ ມາ ຕຽມເຮັດນາລະ. ຢາກໄປນຳບໍ່ຕິ? ຮະ? ໃບເຕີຍຢາກໄປນຳ? ໂອ້ ຍ ໃບເຕີຍເອີຍ ຕຽມໄປໃສນີ້? ຕຽມໄປໃສເດ? ໄປເອົາ ຈົນໄຫ້ວ່າຕິ. ໂອ້ຍ ຕຽມເຮັດນາແລ້ວບໍ? ເທົ່າໃດຄ່າເຈົ້າເຮັດນາ ຄ່າໄຖນາອີ່ຫຍັງ? ຈັກແຫຼະ ເຂົາອັນຖາມບັກຄຳເກີດມາເວົ້າມື້ຄືນນີ້ ມັນເວົ້າວ່າ ອັນ 2.5 ລ້ານເນາະ. ທາງໄຖ ລົດໄຖກັບລົດໄຖ ເຈົ້າຂອງອັນຜູ້ໄຖຫັ້ນເດ້. ວ່າຊິເອົາລົດລຸງນີ້ໄປໄຖ ເຄື່ອງຢອດ. ໃສ່ຢອດເອົາເລີຍ. ໄຖ ໄຖແບບວ່າໃຫ້ມັນເປັນຕົມແລ້ວຢອດເລີຍ. ບໍ່ໄດ້ເປັນຕົມແລ້ວ ໄຖຜົງນີ້ແຫຼະ. ໄຖຜົງເລີຍ. ໄຖຜົງແລ້ວກໍຢອດ. ສະບາຍກໍອັນນີ້ດີແລ້ວຊັ້ນນະ ຄັນນີ້ນະ. ກໍແຕ່ອັນໄປຄົວຫຍ້າມັນນີ້ແຫຼະ. ໄຖຫຍ້າແລ້ວບໍ່ໄຫວ. ກໍລອງເບິ່ງ ແຕ່ເຂົາເຮັດໃຫ້ເຂົາກໍຍັງເນາະ. ບໍ່ ຄັນຝົນຕົກນ້ຳ ມັນເປັນໜໍ່ນ້ຳຂຶ້ນແລ້ວກໍບໍ່ເປັນຫຍັງແລ້ວ. ມັນກໍຢາກຫຼານີ້ແຫຼະ. ແລ້ວກໍເພື່ອກໍຊິບໍ່ມີ ບໍ່ໃຫ້ໄດ້ ບໍ່ມີຄົນເຮັດ ອ້າຍກໍບໍ່ມາ ແມ່ ເອື້ອຍກໍບໍ່ມາ ແລ້ວກໍວ່າຢອດເອົາ ຢອດເອົາ ກໍດີ ກໍດີຄືກັນ. ຊື້ປຸຍໃສ່ເປົາໜຶ່ງ ເຂົາເຄີຍໃສ່. ປຸຍລະເປົາເທົ່າໃດປຸຍ? ປີນີ້ແພງ ບໍ່ແມ່ນເປົາລະລ້ານພຸ້ນ. ໂອ້ໂຫ ບໍ່ແມ່ນທຳມະດາເນາະ. ແພງເດ້. ເອົາ ໂອເຄ ເອົາ ບໍ່ເປັນຫຍັງ ເທົ່າໃດກໍທໍ່ແຫຼະ ໄດ້ຈ່າຍແຫຼະ. ອັນນີ້ດຽວເອົາໃຫ້ເບິ່ງ ອັນນີ້ຄືເອກະສານບ່ອນຫວ່າງຢາກໄປຮຽນຫັ້ນນະ ເຮົາໄປເອົາຈາກໂຮງຮຽນເຕັກນິກເລີຍເນາະ. ແຕ່ວ່າຊື່ນີ້ແຫຼະ ອັນ ລຶບເອົາເດີ ພໍດີໄປເອົານຳອັນກັອບປີ້ມາສອງຄົນຕາມນັ້ນ. ຂຽນຕາມນີ້ແຫຼະ ເບິ່ງຕາມນີ້. ແລ້ວກໍອັນນີ້ເປັນເອກະສານຢັ້ງຢືນ ເປັນຄອບຄົວທຸກຍາກຫັ້ນນະ ໃຫ້ນາຍບ້ານຢັ້ງຢືນໃຫ້. ອັນນີ້ກໍຊິແມ່ນຮູບ 3 ຄູນ 4 ຮູບຂອງຜູ້ກ່ຽວຫັ້ນ. ເຮັດນັ້ນເອົາເດີ. ຊ່ອຍໄດ້ສ່ຳນີ້ໄດ໋ ເອກະສານໄດ໋ ເອກະສານລະຊ່ອຍສ່ຳນີ້ ໄປອີ່ຫຼີຕິ? ໂອເຄເນາະ ຕົກລົງເນາະ. ມີແຕ່ເຮັດແລ້ວ ໄວແລ້ວ ເອົາມາໃຫ້ບ່າວຕຽງເດີ. ດຽວບ່າວຕຽງຊິລອງເບິ່ງ ຊິໄດ້ລົງແຂກໆ ແລ້ວຊິເອົາໄປຍື່ນເພິ່ນເບິ່ງ ຊິໄປຍື່ນເພິ່ນເບິ່ງ. ອັນນີ້ໜ້າຈະເປັນໂຄງການຫັ້ນນະ ແຕ່ຊິມີເງິນເດືອນກິນ. ເອົາ ອັນນີ້ເງິນເອົາໄວ້ໄຖນາ ອັນນີ້ເອົາ. ບັດຊື້ປຸຍແລ້ວຈັ່ງວ່າກັນໃໝ່ເນາະ ເນາະ. ໃຫ້ເຂົ້າມາອອກມາກ່ອນເນາະ. ບັດເສັງຮຽນແລ້ວມັນໃກ້ແລ້ວ ຢ່າມັນມີເງິນ ບັດເສັງຮຽນ ເຮັດບໍ່ໄດ້ລະຂ້ອຍ. ເອົາ ເສັງຢູ່ຍົມມະລາດ. ດຽວປຶກສາເພິ່ນກ່ອນເດີ ຕົວນີ້ເດີ. ບໍ່ຫຼາຍກໍມີລົດຖີບໄຟຟ້າຂີ່ໄປຍັງໄຄໄດ້ເນາະ. ບໍ່ມີລົດ ມັນເວົ້າເດ້ ເນາະ ກໍມີຄົນ ໄປເສັງໃນຈັກມື້ປົກກະຕິເສັງ? ສາມມື້ ສາມມື້. ເອົາ ເຂົາເຈົ້າກໍຢ້ານວຽກງານມັນເວົ້າ ເອົາໄປເລີຍວ່າ ໄປຜູ້ດຽວເນາະ. ເອົາ ດຽວຊິປຶກສາເພິ່ນລອງເບິ່ງ. ໂອ້ ອັນນີ້ບໍ່ເຄື່ອງຢອດຫາ? ນີ້ນະ. ໂອ້ ສະບາຍແທ້ບາດນີ້ເນາະ. ໂອ້ ມັນຢອດລົງໄປໃນນີ້ເລີຍ. ໂອ້ ຕົວນີ້ແມ່ນບໍ່ ບ່ອນຢອດມັນນີ້ເນາະ ບ່ອນທໍ່ນີ້ເນາະ. ມັນລົງເທື່ອລະຫຼາຍໆບໍ່ ຫຼືວ່າແນວໃດ? ຂຶ້ນແລ້ວໄດ໋ຫາເນາະ ເຂົ້າຢອດ. ເອົາ ພີ່ນ້ອງ ກະໄດ້ ໄດ້ ມັບລຽບຮ້ອຍ. ນ້ຳສ້າງມີແລ້ວໄດ້ມັບ. ເອົາ ດຽວຄົ້ນຄວ້າຕື່ມ. ໄດ້ ໄດ້ ໄດ້. ປ້ານີ້ກໍໃຊ້ ປ້ານີ້ກໍຫິວເມືອແລ້ວ. ໂອເຄ ໂອເຄ ເອົາ ດຽວຈັດການໃຫ້. ສ້າງແລ້ວມີແລ້ວ. ປົກກະຕິເຂົ້າແຫຼະ ເຮົາໄດ້ຈັກເປົາປີໜຶ່ງລູກ? ມີເຂົ້າປີດຽວໄດ້ 30 ປາຍ ແຕ່ລະປີກໍໄດ້ຕັ້ງ 20 ປາຍ ແຕ່ຢອດນີ້ຊິຍັງບໍ່ຮູ້ ຍັງບໍ່ຮູ້ ຖ້າເບິ່ງປີແລກເນາະ. ໂດຍ. ໃສ່ ມີນ້ຳແລ້ວໄດ້ຕາຍ. ດຽວຊື້ມາ ດຽວຊື້ມາ. ຍັງບໍ່ຮູ້ວ່າໄດ້ເທົ່າໃດ ແຕ່ວ່າ ຈັກພໍບໍ່ພໍ ແຕ່ພໍກໍຢ້ານໄດ້ຊື້ຕື່ມ. ກໍເບິ່ງກັນແຫຼະ ເພາະວ່າເຮັດໃຫ້ເຮົາບໍ່ມີກຳລັງເດ້ ບໍ່ມີກຳລັງໃນການເຮັດ ມັນກໍຈຳເປັນອັນໃດກໍໄດ້ຈ້າງໝູ່. ແລ້ວເພິ່ນໄຖໃນນີ້ແລ້ວເພິ່ນຢອດເລີຍບໍ ຫຼືວ່າເພິ່ນຄາດກ່ອນ? ຄາດກ່ອນເນາະ. ໂອ້ ປົກກະຕິນີ້ຖ້າວ່າ ໂອ້ ມັນເປັນລັກສະນະນັ້ນເນາະ. ຖ້າວ່າຝົນຕົກລົງມາເລີຍ ແລ້ວກໍບໍ່ມີຫຍ້າເລີຍຫັ້ນນະ ກໍພໍດີງາມເລີຍ. ນາຍອດເບິດແລ້ວພີ່ນ້ອງ ຕົວພຸ້ນ. ເອົາ ເປັນກຳລັງໃຈໃຫ້ ຄືນ້ອງຕຸ້ຍກັບນ້ອງນີ້ ຕອນນີ້ເຮົາຢູ່ນຳກັນສີ່ຄົນເນາະ ສີ່ເອື້ອຍນ້ອງ. ພໍ່ເພິ່ນກໍຄືບ່າວຕຽງເຄີຍເວົ້າໃນໄລຍະຜ່ານມາແຫຼະ ປະໄປເອົາເມຍໃໝ່ ແລະແມ່ເສຍເນາະ. ເປັນກຳລັງໃຈໃຫ້ເດັກໆ ພີ່ນ້ອງ. ມື້ນີ້ບ່າວຕຽງກໍເອົາເງິນມາມອບໃຫ້ເພິ່ນ ໄວ້ຈ້າງດຳນາ ແລ້ວກໍທີ່ເຫຼືອກໍເອົາໄວ້ຊື້ກິນເລັກນ້ອຍກ່ອນເນາະ. ແມ່ນ. ຮອດຍາມຊື້ປຸ໋ຍຊື້ຫຍັງແລ້ວຈັ່ງວ່າໃດ ດຽວຄົ້ນຄວ້າໃຫ້. ມື້ໃດເສັງ? ເດືອນໜ້າ. ເດືອນໜ້າ. ໂອເຄ ໂອເຄ ດຽວຊິປຶກສາເພິ່ນຕື່ມ. ໄປພີ່ນ້ອງ ເດີນທາງຕໍ່. ມື້ນີ້ບ່າວຕຽງສາຍດ່ຽວເລີຍ ບໍ່ມີເພື່ອນຮ່ວມທາງເລີຍເດີ. ເປົ້າໝາຍຂອງພວກເຮົາຕໍ່ໄປກໍແມ່ນບ້ານຊ້າງ ປຸ່ງບອນ ເມືອງຍົມມະລາດ ແຂວງຄຳມ່ວນເນາະ ໂດຍການໃຊ້ເສັ້ນທາງຫຼັກ ນັ້ນກໍຄືເສັ້ນທາງເລກທີ 12 ອອກໄປສູ່ຊາຍແດນຫວຽດ ເກືອລໍ ຈໍຫຼໍເນາະ ຈໍຫຼໍເນາະ ຫຼັງຄັງ ຫຼັງຄັງຈໍຫຼໍ ເຊິ່ງເປັນເສັ້ນທາງຍຸດທະສາດ ເສັ້ນທາງຫຼັກຂອງການຂົນສົ່ງລະຫວ່າງໄທ ລາວ ຫວຽດນາມເນາະ ກະຈະໃຊ້ເສັ້ນທາງນີ້ ເຊິ່ງຢູ່ໃນໄລຍະນີ້ກໍເປັນໄລຍະການກໍ່ສ້າງເສັ້ນທາງ ພວກເຮົາກໍຊິພົບຄວາມຫຍຸ້ງຍາກຫຼາຍພໍສົມຄວນແຫຼະ ຕະຫຼອດໄລຍະເວລາການເດີນທາງເນາະ ເພາະວ່າເພິ່ນກຳລັງກໍ່ສ້າງ ລົດຂົນສົ່ງສິນຄ້າກໍຫຼາຍແບບຊີ້ນະ. ຖ້າວ່າເກີດຂໍ້ຜິດພາດອີ່ຫຍັງເລັກນ້ອຍນີ້ ຖືວ່າຕິດຍາວ ແລ້ວກໍດົນອີກ. ມື້ນີ້ຊິມີອຸປະສັກຫຍັງຂວາງກັ້ນເຮົາຫຼືບໍ່ ກໍລໍຕິດຕາມເບິ່ງນຳກັນເດີພີ່ນ້ອງເດີ. ເລີ່ມລະ ລົດບັນທຸກແບບຊີ້ແຫຼະພີ່ນ້ອງເອີຍ. ຖ້າວ່າເກີດເຫດອີ່ຫຍັງຂຶ້ນ ມີລົດຄັນໃດຄັນໜຶ່ງຂວາງທາງຢູ່ແບບຊີ້ ຫຼືວ່າຫຼີກທາງກັນໄປບໍ່ໄດ້ ກໍຄືຕິດໄປນຳກັນເລີຍ ບໍ່ມີທາງຫຼີກທາງເວັ້ນເລີຍ. ກໍອຸກຢູ່ ຖ້າເບິ່ງຮອບນີ້ນີ້ ຊິເປັນຈັ່ງໃດເນາະ. ນີ້ ເຫັນບໍ່? ເລີ່ມລະ ເລີ່ມຊ້ານຳແບບຊີ້ລະ. ເບິ່ງເພິ່ນແລ່ນມານີ້ ປາດໂທ້ ມັນກວ້າງຢູ່ ແຕ່ວ່າຄົນເຮົາມັນແລ່ນເປັນແບບຊີ້ນີ້ ໂອ້ຍ. ອຸກນຳແຕ່ລົດບັນທຸກຫຼາຍໆ ເລີຍລະພີ່ນ້ອງ. ເປັນສາຍມາເລີຍ ຜູ້ໃດກໍຫຼີກທາງມາ. ສຸດຍອດ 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 ເຍອະແຍະແບບຊີ້ທຸກມື້. ໂຕທາງທີ່ບ່າວຕຽງຄຳໄປນີ້ແຫຼະ ມັນເປັນເສັ້ນທາງເດີມ ສອງຟາກທາງຫັ້ນແຫຼະ ແມ່ນເປັນເສັ້ນທາງທີ່ເພິ່ນຂະຫຍາຍອອກເນາະ ທີ່ເປັນດິນແດງ. ກະໜ້ອຍຄັນລະທີ່ຈະໄປໄຕ່. ຫຼາຍແຮງລະ. ມີຈອດອີກເນາະບາດນີ້ ຕິດແລ້ວບໍ່? ຕິດແລ້ວບໍ່? ຕິດແລ້ວບໍ່ ຫຼືວ່າຈັ່ງໃດ? ເຂົ້ານີ້ລອງເບິ່ງ ທາງນັ້ນມັນຫຼາຍ ດຽວເອົາເຂົ້ານີ້. ໂອ້ໂຫ ຕິດອີ່ຫຼີ. ອໍ ຮຽບຮ້ອຍ. ຕິດແລ້ວ ຕິດແລ້ວ ກໍຈະປ່ອຍທາງເສັ້ນນັ້ນມາ ເຮົາກໍຕ້ອງຈອດຢູ່ນີ້. ອ້າຍ ວ່າລະ ຕ້ອງຕິດ ຕິດອີ່ຫຼີ. ຈ ຈັກຊິຈັກຊົ່ວໂມງເນາະຢູ່ນີ້. ໄປ ຫຼັງຈາກທີ່ຕິດໜຶບມາປະມານ 15 ນາທີ ພວກເຮົາກໍໄປໄດ້. ກໍຢູ່ຊ່ວງນີ້ກໍເປັນຊ່ວງທີ່ທາງວິຊາການ ທາງເພິ່ນກຳລັງເຮັດເນາະ ມັນກໍເລີຍເຮັດໃຫ້ພວກເຮົາໄປໄດ້ງ່າຍ ແຕ່ບໍ່ຮູ້ວ່າຊິເປັນຈັ່ງໃດ. ຄືລົດຫຼາຍແຮງອີ່ຫຼີເນາະ. ທາງເຂດນີ້ນີ້ເພິ່ນລົງດິນແດງຈາກລະດັບເກົ່ານີ້ປະມານແມັດໜຶ່ງ ໜ້າຈະປະມານແມັດໜຶ່ງພີ່ນ້ອງ. ໂອ້ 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 ຂໍເຂົ້າ ຂໍເຂົ້າ. ນີ້ແຫຼະ ນີ້ແຫຼະ ຈຸດໜ້າງານ ຈຸດໜ້າງານທີ່ເພິ່ນກຳລັງກໍ່ສ້າງເນາະ ເຮັດໃຫ້ເສັ້ນທາງມັນເຫຼືອແຕ່ເລນດຽວ. ຄັນຊັ້ນແລ້ວ ຖ້າຈຸດນີ້ນີ້ບໍ່ມີຜູ້ປ່ອຍທາງນີ້ ຖືວ່າຍາກສຸດເນາະພີ່ນ້ອງເນາະ. ຖ້າບໍ່ມີຜູ້ປ່ອຍທາງ ບໍ່ມີຜູ້ຫ້າມເບື້ອງນັ້ນ ບໍ່ມີຜູ້ປ່ອຍເບື້ອງນີ້ ແລ້ວແມ່ນຕ່າງຄົນຕ່າງມາ ແລ້ວກໍມາເຈີກັນຢູ່ກາງທາງນີ້ ກໍຄືຈົບເລີຍ. ນີ້ເພິ່ນກຳລັງເທອອກໄປເລື້ອຍໆ ເພິ່ນຊິເທເລນນັ້ນກ່ອນ. ປາໂຕ ຄັນເທເລນນັ້ນແລ້ວ ແລ້ວປ່ອຍເລນນັ້ນແຮງຄັກບາດນີ້ ແຮງຊິຫຍຸ້ງອີກ. ໂອ້ໂຫ ຫຍຸ້ງຕອນກາງຄືນດອກ ຖ້າຕອນກາງເວັນມີພະນັກງານເພິ່ນຄຸມຢູ່ກະ ມັນກະຊິບໍ່ຕິດເນາະ ເພາະວ່າມີຄົນໂບກທາງໃຫ້. ຍາວເຕີບແລ້ວນີ້ພີ່ນ້ອງ ດຽວບໍ່ຕຽງຄຳວັດແທກເບິ່ງເນາະ ວ່າເພິ່ນເຮັດມາໄດ້ຈັກກິໂລແມັດລະ. ຖ້າເຮົາເວັ້ນໄລຍະຫ່າງໄວ້ຈັກ 20 ແມັດແບບຊີ້ 20 ຫຼື 30 ແມັດນີ້ ມັນກະຊິໂຍກຖອຍເອົາກັນໄດ້ຢູ່. ຖ້າເຮົາແລ່ນຈີ່ໆກັນ ຫ່າງກັນນຳ 4-5 ແມັດນີ້ ມັນກະໂຍກຖອຍເອົາກັນບໍ່ໄດ້ເນາະ. ມື້ນັ້ນຄືຕິດຢູ່ນີ້ແຫຼະ ບໍ່ຕຽງໄດ້ນອນຢູ່ຈຸດນີ້ເລີຍ. ສຸດເຂດນີ້ ເພິ່ນປູກະຍັງບໍ່ທັນໄດ້ຮອດ. ໂອ້ ຫຼາຍຢູ່ເດ້ພີ່ນ້ອງ ບໍ່ແມ່ນສຸດຢູ່ຈຸດນັ້ນເດ້ ຍັງໜ້ອຍດຽວ. ພີ້ ຈຸດນີ້ເພິ່ນກະປູໄປແລ້ວນີ້ ນີ້ ໜາບຶກເລີຍ ຢ່າງໜາເລີຍ. ປາດໂຕ 30 ເຊັນ ໜ້າຈະ 30 ເຊັນຕິເມດ. ເອົາ ດຽວເຮົາມາອັບເດດນຳກັນວ່າ ເພິ່ນເທຄອນກຣີດໄດ້ຈັກກິໂລລະ. ໂອ້ ເຂົາເຈົ້າເຮັດລັກສະນະແບບວ່າແບ່ງເຄິ່ງກັນ ແລ້ວກະທີມໜຶ່ງຄືເທໄປຄົນລະທາງຫັ້ນນະ. ໂອ້ ເຂົາເຈົ້າເຮັດແບບຊີ້ເນາະ ປະມານຫຼັກກວ່າໆ ແລ້ວເຂົາເຈົ້າເຮັດໄດ້ນະ ປະມານ 1000 ກວ່າແມັດ. ກະຫັ້ນກະຍັງເປັນທາງແດງຢູ່ພີ່ນ້ອງ ຂີ້ຝຸ່ນກຶມເລີຍ. ສຸດຍອດ. ໂອ້ ຄັນວ່າ ນີ້ ຖ້າວ່າພະນັກງານເຂົາເຈົ້າຍັງຢູ່ນີ້ ເຂົາເຈົ້າຊິດັກລົດໄວ້ແບບຊີ້ເນາະ. ລົດກໍຊິຕິດບໍ່ຫຼາຍ. ຍົກຕົວຢ່າງວ່າເຂົາເຈົ້າຊິປ່ອຍທີມນັ້ນຈັກນາທີ ທີມນີ້ຈັກນາທີ ແບບຊີ້ນະ ເບິດເປັນຊຸດ ເປັນຊຸດ ເປັນຊຸດໄປ. ເຮົາມາເບິ່ງວ່າລົດທາງນີ້ມັນຊິຕິດຍາວສ່ຳໃດ. ຫຼັງຈາກທີ່ພວກເຮົາມານີ້ກໍຊິບໍ່ຫຼາຍຄັນປານໃດດອກ ປະມານ 10 ປາຍຄັນ. ໂອ້ ລົດລົງມາແຕ່ຊາຍແດນຫວຽດນາມ. າມຫຼາຍແຮງອີ່ຫຼີ. ນີ້ລົດຫວຽດເບິດນີ້ເນາະ ລົດຄົນຫວຽດໝົດເລີຍ. ປະມານນີ້ ຮອດນີ້ເນາະ ແຕ່ວ່າເຂົາເຈົ້າກໍກຳລັງມາເລື້ອຍໆ. ຖ້າວ່າເຂດໃດໄດ້ໄປແລ້ວກໍ ໂອ້ ຍາວເລີຍພີ່ນ້ອງເອີຍ. ກາງຄືນນີ້ແຫຼະບັນຫາ ຜູ້ໃດທີ່ຈະໄປຈະມາ ຄືຕ້ອງມາກາງເວັນເທົ່ານັ້ນເນາະ. ຖ້າເຮົາມາຕອນຊ່ວງແລງໆນີ້ ເຮົາຕ້ອງແກ້ໄຂບັນຫາເອົາເອງນີ້ ກໍຄື ໂອ້ ຕິດຍາວ ຕິດດົນເລີຍ. ບ່າວຕຽງມາຕອນ 10 ໂມງເຄິ່ງ 10 ໂມງເຄິ່ງກາງຄືນນະ ປະມານ 4 ທຸ່ມນີ້ ບອກເລີຍວ່າຕິດຍາວເລີຍ ແລ້ວກໍຈົນຊອດແຈ້ງຈັ່ງໄປໄດ້. ບໍ່ຢາກເຫັນຫຍັງເລີຍພີ່ນ້ອງເອີຍ ຂີ້ຝຸ່ນນະ. ປາດໂທ້ ໄມ່ເຫັນອະໄລເລີຍ ເຍີະແຍະຈັງເລີຍ ລົດນີ້ ລົດໃຫຍ່. ຄັນເຂົາເຈົ້າແລ່ນຫ່າງໆກັນກໍໄຄຢູ່ພຸ້ນນະ. ປາດໂທ້ ທາງໜ້າພຸ້ນ. ບໍ່ໃຫ້ຂີ້ຝຸ່ນຈັ່ງໃດເນາະພີ່ນ້ອງເນາະ. ປາດໂທ້ ເອົາ ຢຽບໄຫຼຫຼັງໄປລະ ເຮົາກໍໄດ້. ປາດໂທ້ ປາດໂທ້ ປາດໂທ້. ໂອ້ໂຫ. ສວດຍວດ. ສຸດຍອດ. ຈຸດນີ້ມັນໄດ້ຄ່ອຍໄປພີ່ນ້ອງ ເບິ່ງລົດມັນຄັນຈີ່ໆກັນແບບຊີ້ນີ້ ຖ້າມີຄັນໜຶ່ງຄາແລ້ວແມ່ນແລ້ວເລີຍເດ້ພີ່ນ້ອງເອີຍ ແບບຊີ້ນະ ເຫັນບໍ່? ແລ້ວມັນຊິຕິດເລີຍ ໃນແມ່ນນະ ທາງຫຼັງນີ້ຄື ທາງຫຼັງໝຸ່ນມາຄືໄປບໍ່ໄດ້ເນາະ ເພາະວ່າລົດທຸກຄັນຄືຍາວແຮງຫັ້ນນະ. ເບິ່ງລົດນີ້ ຈັກຊິແມ່ນຈັກຄັນ ວິ່ງໄມ່ໄດ້ເລີຍ. ທຳໄມມັນເຍີະຢ່າງນີ້? ເອົ້າ ເອົ້າ ເຫັນບໍ່? ຄືລົດຫຼີກຂຸມແລ້ວໄປເບື້ອງນັ້ນວ່າຊີ້ ແລ້ວໂຄ້ງກັບມາອີກວ່າຊີ້ນີ້. ໂອ້ຍ ລົດມາທາງໜ້າມັນກໍໄປບໍ່ໄດ້ໂລດແລ້ວ. ຖ້າມີລົດໄປແລ່ນແຊງຂຶ້ນໄປແບບຊີ້ອີກ ແຊງເບື້ອງຂວາຂຶ້ນໄປອີກ ໄປຕິດກັນຢູ່ສອງຄັນ ກໍແມ່ນຄັນທີ່ສວນມາກໍໄປບໍ່ໄດ້ ຄັນທີ່ໄປກໍໄປບໍ່ໄດ້ ຖອຍກໍຖອຍບໍ່ໄດ້ ໝູ່ໄລ່ຫຼັງມາລະ ລຽບຮ້ອຍໄປນຳກັນ. ເຍີະແຍະເລີຍພີ່ນ້ອງເອີຍ. ກໍເປັນກຳລັງໃຈໃຫ້ກັບບ່າວຕຽງຄຳນາກາຍເດີ ກັບການເດີນທາງໄປມື້ນີ້ ກໍຄືໄປເຮັດນ້ຳປະປາຊຸມຊົນພີ່ນ້ອງ ໃຫ້ກັບບ້ານສ້າງປຸງບອນ ເຊິ່ງອຶດນ້ຳມາ ບໍ່ມີນ້ຳໃຊ້ມານີ້ຫຼາຍປີແຮງເນາະ. ຫາກໍຮອດໜ້າແດນພີ່ນ້ອງ ໃຊ້ເວລາຊົ່ວໂມງໜຶ່ງ ສຸດຍອດເລີຍ ເພື່ອຊິຮອດໜ້າແດນ. ປາດໂທ້ ຄິດວ່າຮອດຊັ້ນແຫຼະ ທີ່ຈິງລະຮອດນີ້. ໂອ້ຍ ລະເບີດ. ໂອ້ ຕົກໃຈເບິດນີ້ ຈອດເລີຍຄັນນີ້ ຢາງລະເບີດ. ໂອ້ ຕຸ່ມເລີຍ ດີແຕ່ບໍ່ມີລົດຢູ່ຟາກເບື້ອງນັ້ນ. ເອົ້າ ຕິດເລີຍພີ່ນ້ອງບາດນີ້. ເອົ້າ ຕິດເລີຍບາດນີ້ ຢາງຄັນນີ້ລະເບີດ. ໂອ້ໂຫ ຖ້າລົດທາງນັ້ນມາຫຼາຍລະຄືຕິດເລີຍເນາະ. ຮຽບຮ້ອຍ ຢາງລະເບີດ. ຕົກໃຈເບິດ ບໍ່ຕຽງຄຳ. ປາດໂທ້ ຕຸ່ມເລີຍ. ເຮົາຢູ່ໃນລົດຍັງໄດ້ຍິນດັງ ດັງປານນັ້ນຫັ້ນນະ ຢູ່ນອກລົດຈັກຊິແຮງສ່ຳໃດ. ໃສ່ຫຼາຍໂພດ ພວກເຈົ້າກໍໄດ້. ເອົາ ເສຍເວລາເລີຍ ໃສ່ຫຼາຍກໍແບບຊັ້ນແຫຼະເນາະ. ໂອເຄພີ່ນ້ອງ ດຽວຕິດຕາມເສັ້ນທາງການເດີນທາງໄປກັບພວກເຮົາ ເປັນກຳລັງໃຈໃຫ້ເດີ. ໂອ້ຍ ຫາກໍຮອດບ້ານໄຮ່ຜາວຽງພີ່ນ້ອງເອີຍ. ເສັ້ນທາງຍັງອີກຍາວໄກຊະເຫຼືອເກີນ. ເວົ້າໄປລະເມົາໄວແທ້. ໂອ້ ໄປເຮັດແນວໃດ ເຮັດຈົນເມົາ. ເອົາ ບ່າວຕຽງມາຮອດແລ້ວເນາະພີ່ນ້ອງເນາະ ມາຮອດບ້ານສ້າງປຸງບອນເປັນທີ່ຮຽບຮ້ອຍ. ດຽວບ່າວຕຽງຊິມາອັບເດດເບິ່ງໂຄງການນ້ຳເນາະພີ່ນ້ອງ ເຊິ່ງເປັນໂຄງການມີສ່ວນຮ່ວມນຳກັນເບິດທຸກບ່ອນເລີຍ ບໍ່ວ່າຈະເປັນຊາວບ້ານ ແລ້ວກະບ່າວຕຽງທີ່ລະດົມມານຳກັນວ່າຊິເປັນ ຊິໄດ້ຫຼາຍສ່ຳໃດເນາະ. ເອົາ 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 ຫ້ວຍ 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 ໂອ້ ຈົນປົບພີ່ນ້ອງ. ເອົາ ເຕັ້ນ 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 ເອົາ ເຕັ້ນເລີຍ. ໂອ້ ເດັກໆກຳລັງເຕັ້ນຢາງ ນີ້ ຮຶບ ໂອ້ ເອົາ ເອົາ ນີ້ ເດັກໆ ເພິ່ນເຕັ້ນຢາງ. ໂອ້ ກຳລັງເຕັ້ນຢາງພີ່ນ້ອງ. ຊີວິດໄວເດັກເນາະ ແລ່ນມາແຕ່ໄກມັນກໍເບິດແຮງແລ້ວຫວາ ແລ່ນໄກໂພດ. ເອົາ ເຮັດ ເຮັດເປັນ ບາດນີ້ ເອົາ ແມ່ນໃຜບາດນີ້ ເອົາ. ໂອ້ ຊີວິດໄວເດັກ ເດັກໆເນາະ. ອຶບ ນີ້ ຮຶບ ຈັກພວກເພິ່ນຫຼິ້ນແນວໃດ ບໍ່ເຂົ້າໃຈດອກ ບ່າວຕຽງບໍ່ເຂົ້າໃຈ. ຮຶບ ເອົາ ສະຫຼຸບແລ້ວຕີໃຫຍ່ແນວໃດຫວາ? ບໍ່ເຂົ້າໃຈນຳ. ເອົາ ນີ້ ແອບຕ່ຳໆນີ້ກໍຊິບໍ່ສູນຜິດປະມານນັ້ນ. ເອົາ ຊີວິດໄວເດັກເນາະ ຫຼິ້ນເຕັ້ນຢາງ. ຜູ້ໃດແດ່ເຄີຍຊີວິດໄວເດັກແບບຊີ້ເນາະ ເພິ່ນຫຼິ້ນເຕັ້ນຢາງ. ເພິ່ນຫຼິ້ນເຕັ້ນຢາງພີ່ນ້ອງ. ໄປ ດຽວບ່າວຕຽງມາເບິ່ງໂຄງການຂອງເຮົາກັນວ່າເປັນຈັ່ງໃດເນາະ. ແຮ່ຊາຍເພິ່ນກະສັ່ງມາເປັນທີ່ຮຽບຮ້ອຍນີ້ເນາະ. ທີມງານເຈາະກະຍັງເຈາະຄືເກົ່າ. ທີມງານຂຸດເສົາ. ມີແຕ່ ປາດໂທ້ ສົມພໍແລ້ວ ອັນຜູ້ເມືອນອນລະກະມີ. ນີ້ແຫຼະວຽກສາມັກຄີ. ວຽກສາມັກຄີເຂົາເຈົ້າ ຂຸດແຕ່ມື້ເຊົ້ານີ້ບໍ? ເອົາ ຫາກັນມາຂຸດນີ້ ເລື່ອຍໄມ້ແຕ່ເຊົ້າ. ຕອນແລງມາລະຂຸດອັນນີ້ເນາະ. ໂອ້ ເອົາກວມນີ້ເລີຍກໍຄັກ ພໍດີ ພໍດີໄດ້ເຈາະຫວ່າງຫັ້ນກໍພໍດີລະ. ຈັກແມັດລະ ເພິ່ນເອົາລົງນີ້ ຈັກທ່ອນລະ? ຈັກທ່ອນລະ? ຮະ? ຈັກທ່ອນ ຈັກທ່ອນນີ້ເນາະ. ເອົາ ດຽວເຮົາເບິ່ງນຳກັນພີ່ນ້ອງ. ເອົາ ພີ່ນ້ອງ ຕອນນີ້ກະຂຸດຂຸມເສົາເນາະ ຂຸມເສົາ. ອັນນີ້ກໍຄືການຮ່ວມຈິດຮ່ວມໃຈກັນຂອງຊາວບ້ານ ເພິ່ນຢາກໄດ້ນ້ຳໃຊ້ ເພິ່ນກໍເລີຍພ້ອມຈິດພ້ອມໃຈກັນເຮັດກັນສ້າງເອົາເນາະ. ອັນນີ້ກໍບ່າວຕຽງກໍດີໃຈ ດີໃຈຫຼາຍທີ່ຊາວບ້ານເຂົາເຈົ້າຊ່ອຍກັນຂຸດເນາະ ຊ່ອຍກັນຂຸດ ຊ່ອຍກັນເຮັດ ຊ່ອຍກັນສ້າງ. ຂຸດ ເຂົາຊິຂຸດ. ນົບ ລຸກຂຶ້ນມາ ນົບ ນົບ ສະບາຍດີ. ເອີ ຮູ້ຄວາມໄປຊັ້ນລະບໍ? ເບິ່ງຫຍັງລູກ? ລູກເບິ່ງຫຍັງ? ເບິ່ງກາຕູນ. ໂອ້ ໂອ້ຍ ອ່ະ ດຽວມາເບິ່ງ ເຮັດຢູ່ເຮັດກິນຕອນແລງເນາະ. ມາ ມາ ມານົບລຸງກ່ອນມາ ມາ ອອກມາ ມານົບສະບາຍດີລຸງກ່ອນ ສະບາຍດີລຸງກ່ອນໄວ້ ສະບາຍດີ. ສອງມືນົບລູກ ເຮັດແນວນີ້ ເຮັດດູ ເຮັດດູ ເຮັດເປັນບໍ່? ສອງມື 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 ນີ້ເຮັດແນວນີ້. ເອົາຕົວນີ້ຂຶ້ນນຳ ເອີ ເຮັດແນວນີ້. ສະບາຍດີ ກົ້ມຫົວລົງໜ້ອຍໜຶ່ງ ກົ້ມຫົວລົງ. ເອີ ເກັ່ງຫຼາຍ. ເວົ້າມາ ເວົ້າພ້ອມ ສະບາຍດີ. ເອີ ກໍແນວນັ້ນລະບໍ? ສະບາຍດີລຸງຕຽງ ເວົ້າດູ. ໂອ້ຍ ຈົນຊິບໍ່ໄດ້ຍິນ. ເອົາ ໄປ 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 ໄປ. ມື້ນີ້ບໍ່ມີອັນນັ້ນເດີ ບໍ່ມີຂະໜົມເດີ. ເຮັດຫຍັງກິນແລງນີ້? ຮະ? ແຈ່ວ ເອີ ແຈ່ວຈັກຈັ່ນ. ເປັນໃດ ເຫັນບໍ່ ອ້າຍປະອັນໂຕກົບໂຕຂຽດໄວ້ໃນຕູ້ນະ? ບໍ່ຄິດເລີຍວ່າເປັນຂອງໃຜ? ຮະ? ບໍ່ຄິດຈັກໜ້ອຍ. ຂ້ອຍກໍວ່າໄວ້ ກິນຢ່າງດຽວ. ຕື່ນເຊົ້າມາຖາມແລ້ວ. ເອີ ເຂົ້າໄປແມ່ ບໍ່ມີຂະໜົມເລີຍ. ຜູ້ໃດ ເພິ່ນເວົ້າຫັ້ນໃດ. ເອີຍ ບໍ່ແມ່ນຊິເຫັນໜ້າລຸງຕຽງ ກໍຢາກກິນແຕ່ຂະໜົມເວີຍ. ຕາຍດອກລຸງຕຽງ ຮຽບຮ້ອຍ. ແມ່ບໍ່ມີຂະໜົມບໍ່? ເອີ ເອົາເວົ້າແຕ່ເວັນນີ້ວ່າ ລຸງຕຽງມາແລ້ວໄດ້ກິນຂະໜົມແລ້ວບໍ? ລຸງຕຽງເອົາຂະໜົມມາ. ເຮືອນຄົວເພິ່ນປ່ຽນແບບໃໝ່ ເພິ່ນມ້າງແລ້ວຕົວເກົ່າ ເປັນເວີຊັນໃໝ່. ເອົາ ມື້ນີ້ດຽວພັກແຮມຢູ່ບ້ານນັ້ນເນາະ ກິນເຂົ້າກິນນ້ຳຢູ່ພີ້ລະພີ່ນ້ອງ.